ດາຂອງພວກເຮົາເນາະ ກະຄືເຫັນເນາະ ເພາະວ່າພວກເຮົາກະຫຼັງຈາກເບິດລີກເນາະ ໃນເລັກແລກເນາະ ເຮົາກະຊ້ອມຢ່າງຕໍ່ເນື່ອງເນາະ ຈົນມາຮອດປັດຈຸບັນເນາະ. ສະພາບໂດຍລວມຢູ່ໃນທີມຂອງເຮົາກະຄ່ອນຂ້າງທີ່ຈະສົມບູນ ແລ້ວກະນັກເຕະທຸກຄົນກະມີຄວາມພ້ອມ ແລ້ວກະຟິດ 100% ເນາະ. ໃນເກມອື່ນເນາະ ເຮົາກະໝັ້ນໃຈວ່າເຮົາຊິພະຍາຍາມເນາະ ແລ້ວກະຂ້າພະເຈົ້າຊິນຳພານັກກິລາເນາະ ຍາດ 3 ຄະແນນໃຫ້ມັນໄດ້ໃນມື້ນີ້. ສ່ວນນັກເຕະເນາະ ທີ່ເຂົ້າມາເສີມໃນທີມມາສດ້າເຮົານີ້ ໃນຂັນໃນຍົກນີ້ກະເນັ້ນເປັນເຍົາວະຊົນ U19 ເຮົາເປັນຫຼັກເນາະ ແລ້ວກະດຶງເຂົ້າມາໃນທີມຊຸດນີ້ກະປະມານສາມສີ່ຄົນເນາະ ໃຫ້ມັນເຕັມໂຄຕ້າແຫຼະເນາະ. ແລ້ວກະນ້ອຍເນາະ ທີ່ວ່າຢູ່ໃນທີມກະສາມາດເຮັດໄດ້ດີ ແລະ ເຂົ້າກັບແທັກຕິກເຮົາ. ສະນັ້ນເນາະ ເກມໃນມື້ອື່ນເນາະ ຂ້າພະເຈົ້າເວົ້າອີກເນາະ ແນ່ນອນ ມື້ອື່ນມັນແນ່ນອນ. ເປົ້າໝາຍເນາະ ຂອງທີມກະຄືເນາະ ປີກາຍນີ້ເນາະ ເຮົາກະໄດ້ເຂົ້າມາເທື່ອໜຶ່ງແລ້ວເນາະ. ປີນີ້ເນາະ ເຮົາກະໝັ້ນໃຈວ່າຊິພະຍາຍາມເນາະ ເຂົ້າໃຫ້ເຖິງຮອບຊິງໃຫ້ມັນໄດ້ເນາະ ໂດຍຕົວຜູ້ຫຼິ້ນແດ່ເນາະ ແລ້ວກະສະພາບຕ່າງໆຂອງພາຍໃນທີມ ແລ້ວກະບວກກັບສິ່ງອຳນວຍຄວາມສະດວກຂອງທີມເຮົາ. ໝັ້ນໃຈວ່າປີນີ້ເນາະ ເປັນປີທີ່ດີ ແລ້ວເຮົາກະຊິພະຍາຍາມເນາະ ເຂົ້າໄປຊິງໃຫ້ມັນໄດ້. ເຈົ້າ ຫຼັງຈາກທີ່ເຫັນຜົນການຈັບສະຫຼາກນັ້ນເນາະ ກະຄ່ອນຂ້າງທີ່ຈະເປັນສາຍທີ່ແຂງເນາະ ແລ້ວກະເຊິ່ງເຮົາກະພົບເຂົາເຈົ້າມາກ່ອນແລ້ວໃນລີກເນາະ. ສະນັ້ນເນາະ ກະບໍ່ເປັນຫ່ວງຫຍັງຫຼາຍເນາະ ໃນການແຂ່ງຂັນຊິງຂັນນາຍົກນີ້ເນາະ ເຮົາກະໝັ້ນໃຈໃນໂຕຜູ້ຫຼິ້ນເຮົາທີ່ມີຢູ່ ແລ້ວກະເນາະ ກະບໍ່ມີຜົນກະທົບຫຍັງເນາະ ໃນການຈັບສະຫຼາກຄັ້ງນີ້ເນາະ. ເຮົາກະໝັ້ນໃຈວ່າທີມເຮົາກະເປັນທີມໜຶ່ງທີ່ສູ້ກັບສອງທີມນີ້ໄດ້. ທີມຂອງທາງສ່ວນຕົວເອງ ຖືວ່າມີຄວາມເຂັ້ມຂຸ້ນຂອງທຸກມື້ເນາະ ເພາະວ່າທຸກມື້ກະທີມແບບມີການຊ້ອມ ແລ້ວກະຄວາມເຂັ້ມຂຸ້ນຕື່ມມາໃນທີມ ແລ້ວກະບັນຍາກາດກະດີຫຼາຍພາຍໃນທີມຊ່ວງນີ້ ບໍ່ວ່າຈະເປັນຕັ້ງແຕ່ຄູຝຶກ ສະຕາຟ ແລ້ວກະທັງນັກກິລາທຸກຄົນ. ໂດຍເປົ້າໝາຍຂອງທາງທີມ ແລ້ວກະຂອງທຸກຄົນກະຄືຢາກເກັບແຕ້ມ ຄືໄຊຊະນະເນາະ ທຸກໆນັດທີ່ເຈີ ແລ້ວກະຊິບໍ່ໂຟກັສໄປກ່ອນ ແຕ່ກະຊິໂຟກັສແມັດບາຍແມັດເນາະ ເພື່ອໃຫ້ກິລາໃຫ້ເຕັມທີ່. ໂດຍສຳລັບລຸ້ນນ້ອງ U19 ທີ່ຂຶ້ນມາພາຍໃນທີມ ກະເຫັນແຕ່ລະຄົນມີຄວາມຕັ້ງໃຈ ແລະກະຄວາມຂະຫຍັນ ແລະຄິດວ່າເຂົ້າກັບແທັກຕິກຂອງທີມໄດ້ ບໍ່ຍາກ ບໍ່ເປັນເລື່ອງຍາກສຳລັບ. ໂດຍຝາກເຖິງແຟນບານຂອງສະໂມສອນມາສດ້າເນາະ ບໍ່ວ່າຈະຢູ່ຕ່າງແຂວງ ຫຼືວ່າຢູ່ພາຍໃນນະຄອນຫຼວງ ຢາກໃຫ້ມາຊົມມາເຊຍກັນ ໃນວັນທີ 22 ທັນວາ ມື້ອື່ນເນາະ ຢູ່ທີ່ສະໜາມກິລາຫຼັກ 16 ເວລາ 3 ໂມງ.